ວັນທີ 6 ກໍລະກົດ 2015 ເວລາ 11 ໂມງ 30 ນາທີ, ເຈົ້າໜ້າທີ່ຕຳຫຼວດສະເພາະກິດກອງບັນຊາການ ປກສ ເມືອງໄຊເສດຖາ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ໄດ້ມີຄົນຮ້າຍນຳລົດຈັກທີ່ບໍ່ຖືກຕ້ອງຕາມກົດໝາຍ ມາຊຸກເຊື່ອງໄວ້ຢູ່ເຮືອນຫຼັງໜຶ່ງ ເຂດບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພາຍຫຼັງໄດ້ຮັບແຈ້ງຄວາມ ຈຶ່ງໄດ້ສົມທົບກັບ ປກສ ບ້ານໂພນສະອາດ ລົງກວດກາສະຖານທີ່ດັ່ງກ່າວ. ເມື່ອເຂົ້າກວດຄົ້ນ ຈຶ່ງເຫັນວ່າມີຂໍ້ມູນຄວາມຈິງ. ຈາກນັ້ນຈຶ່ງໄດ້ກັກຕົວເຈົ້າຂອງເຮືອນໜຶ່ງຄົນ ພ້ອມຂອງກາງລົດຈັກຈຳນວນສີ່ຄັນ ທີ່ຢູ່ໃນການດັດແປງສະພາບເຕັກນິກ. ເຈົ້າໜ້າທີ່ຈຶ່ງນຳຕົວຜູ້ຖືກຫາມາສອບສວນ ຈຶ່ງຮູ້ວ່າ ເຈົ້າຂອງເຮືອນຊື່ທ້າວ ຕ້ອມ ນິກອນ ອາຍຸ 32 ປີ, ກຳມະກອນບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜູ້ກ່ຽວຮັບສາລະພາບວ່າ ຕົນເອງໄດ້ເຄື່ອນໄຫວໃຫ້ສະຖານທີ່ຊຸກເຊື່ອງ ແລະ ດັດແປງສະພາບເຕັກນິກລົດຈັກ ໃນໄລຍະໃນເດືອນມິຖຸນາ 2015 ໄດ້ມີໝູ່ຂອງຕົນຄື ທ້າວແບັງ, ທ້າວກິ່ງ ແລະ ທ້າວແຫຼ້ ນຳເອົາລົດຈັກມາໃຫ້ຕົນດັດແປງສະພາບເຕັກນິກໃຫ້ຢູ່ເຮືອນຂອງຕົນເອງ. ມາຮອດວັນທີ 6 ກໍລະກົດ 2015 ໃນຂະນະທີ່ຕົນເອງພວມດັດແປງສະພາບເຕັກນິກລົດຈັກຢູ່ນັ້ນ ກໍຖືກເຈົ້າໜ້າທີ່ເຂົ້າກັກຕົວມາດຳເນີນຄະດີ ພ້ອມຍຶດຂອງກາງລົດຈັກຈຳນວນສີ່ຄັນ. ເຈົ້າໜ້າທີ່ຍັງໃຫ້ຮູ້ຕື່ມອີກວ່າ ການກະທຳຂອງຜູ້ກ່ຽວແມ່ນມີເຈດຕະນາໃຫ້ສະຖານທີ່ຊຸກເຊື່ອງ ແລະ ດັດແປງສະພາບເຕັກນິກລົດແທ້, ຊຶ່ງເປັນການກະທຳຜິດຕໍ່ລະບຽບກົດໝາຍ, ສ້າງຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ. ຕໍ່ກັບຄະດີດັ່ງກ່າວ ແມ່ນຢູ່ໃນຂັ້ນຕອນດຳເນີນການສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງພັກພວກຂອງຜູ້ກ່ຽວ ເພື່ອມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.